ສະບາຍດີ, ມື້ນີ້ຊິມາເຮັດຕຳສົ້ມເຂົ້າປຸ້ນໃຫ້ກິນ. ເລີ່ມແລກກະໃສ່ໝາກເຜັດ, ໃສ່ກະທຽມ, ໃສ່ແປ້ງນົວ, ໃສ່ນ້ຳຕານ, ຈວດໆ ແລ້ວກະຕຳ ໂຄເລ ໂຄເລ ໂຄເລ. ເອົາຕຳ ຕຳ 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 ຕຳເຂົ້າໄປ. ເອົາກະປິມາໃສ່ ໃສ່ໜ້ອຍໜຶ່ງພໍໃຫ້ມັນຫອມ ແລ້ວກະຕຳ ຕຳ ຕຳໃຫ້ມັນສຸກ. ແລ້ວບາດນີ້ກະເອົາໝາກລື່ນໃສ່ ໃສ່ແລ້ວກະຍວກ ຍວກ ຍວກ ພໍແຕ່ມັນແຫຼກແລ້ວ ຕຽມເຄື່ອງປຸງ ເອົາປາແດກມາໃສ່ ຈວດເລີຍ. ໃສ່ຫຼາຍແຊບຫຼາຍ ແຕ່ວ່າໃສ່ຫຼາຍແລ້ວກະເຄັມ ໃສ່ແບບພໍດີ ພໍດີ ພໍດີເບິດ. ໂອ້ຍ ເອົາໝາກນາວມາໃສ່ ໝາກນາວໃສ່ ຈູດ ຂີ້ໄຄມືລ້ວນໆ. ຈັງຫວະນີ້ຂີ້ໄຄມືຕ້ອງມາ ບີບໃສ່ ບີບໃສ່ ສົ້ມແຂ້ວ ຕາແຊບ. ມາ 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 ບາດນີ້ນະ ຕຽມໄດ້ ຕຽມໄດ້ ວັດຖຸດິບຕ້ອງມາ. ນີ້ຜັກ ແລ້ວກະເສັ້ນເຂົ້າປຸ້ນ ເຂົ້າປຸ້ນແຫ້ງເດີ ເອົາມາລວກ ແລ້ວກະຕຽມໃສ່. ບາດນີ້ເອົາມາໃສ່ ບາດນີ້ນະ ຕຽມຕຳໄດ້ໃດ໋ ຕຽມເຂົ້າສູ່ຂັ້ນຕອນສຸດທ້າຍໄດ້ໃດ໋. ໃສ່ ໃສ່ ເວົ້າໄປນ້ຳລາຍຈົນແຕກໄປຊື່ເຈົ້າ. ອຸ້ຍ ຢາກກິນອີກເດ້ ຕຳແຕ່ສວຍພຸ້ນແຫຼະ ແຕ່ກະເລີຍມາພາກ ຫາກະພາກຕອນແລງນີ້ ກະເລີຍວ່າ ໂຄເລ ໂຄເລ ໂຄເລນີ້. ໜ້າຕາກະໄດ້ປະມານນີ້ ກະຈວດສັກຄຳໜຶ່ງ ແຊບຄັກແຊບແນ່ ນ້ຳລາຍແຕກຈວດໆ. ມາເດີ ມາເດີ ມາກິນນຳກັນເດີເຈົ້າ ແຊບແທ້ແຊບວ່າ. ມາ ມາ ມາ.